ສຳບາຍດີ ແລະ ສະຫວັດດີຄັບທຸກຄົນເນາະ. ເອົາ ມື້ນີ້ພີ່ນ້ອງເຫັນຄລິບອີກແລ້ວ ເຫັນຄລິບຕູ້ກ້ອນອີກແລ້ວ ພີ່ນ້ອງເອີຍເນາະ. ມີຜູ້ສາວສ່ຳນ້ອຍ ພີ່ນ້ອງ ມີຜູ້ສາວສ່ຳນ້ອຍມາຫາ ມັນຊິເກີດອີ່ຫຍັງຂຶ້ນກັບຜູ້ສາວຄົນນີ້ເນາະ. ແລະ ຕູ້ກ້ອນລາວກໍເອົາເງິນ ພີ່ນ້ອງ ເອົາເງິນອອກມາໃຫ້ສາວນາງເລືອກເລີຍລະຫວ່າງໂຕໜ້ອຍກັບໂຕຫຼາຍ ຊິເອົາອັນໃດ ເພິ່ນວ່າ. ເຫດການນີ້ນີ້ ສາວນາງເນຍ ເອົານຳສິ່ງຂອງ ຫຼືວ່ານຳອີ່ຫຍັງມາໃຫ້ຕູ້ກ້ອນບໍ່ເນາະ ຫຼືວ່າຕູ້ກ້ອນຈ້າງໃຫ້ສາວນາງເອົາອີ່ຫຍັງມາໃຫ້ບໍ່ ລາວເຖິງໃຫ້ຕິບ ລາວເຖິງເອົາເງິນໃຫ້. ແລະ ທີ່ສຳຄັນພີ່ນ້ອງ ລາວຂໍຫອມແກ້ມສາວນາງເນາະ ຂໍຫອມແກ້ມ. ອາຍຸກໍຕ່າງກັນຫຼາຍຢູ່ດອກ ອາຍຸກໍຊິຕ່າງກັນຢູ່ເນາະ. ຜູ້ສາວເລີຍວ່າ ອຸ້ຍ ເປັນແຄ່ຜູ້ບ່າວຜູ້ສາວກັນ ຄືຊິຂໍຫອມແກ້ມ ຍັງບໍ່ໄດ້ເປັນເມຍກັນເລີຍ ຍັງບໍ່ໄດ້ເປັນຜົວເມຍກັນເລີຍ ວ່າຊັ້ນພີ່ນ້ອງ. ເອົ້າ ຕູ້ກ້ອນບໍ່ຍອມຟັງ FC ວ່າໃຫ້ປ່ອຍວະລະເລື່ອງນີ້ຊະເນາະ ຍັງຮຶດໃສ່ຕໍ່ພີ່ນ້ອງເອີຍ. ໄປເບິ່ງໄປຊົມກັນ ລຸຍ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ທັກທາຍກັນມື້ນີ້ຊ່ວງຄ່ຳໆ ພີ່ນ້ອງເອີຍເນາະ ທຸ່ມກວ່າແລ້ວ ທຸ່ມ 20 ແລ້ວພີ່ນ້ອງ. ບັນຍາກາດມື້ນີ້ກະຮູ້ສຶກວ່າພາຍຸເຂົ້າເດີພີ່ນ້ອງເດີ. ເອົາ ຄລິບລ່າສຸດທີ່ຕູ້ຄຳລົງໄປເນາະ ກະມີທັງ FC ຖາມເຂົ້າມາວ່າເປັນໃຜເນາະ ກະເປັນລຸງທີ່ຕູ້ຄຳຮູ້ຈັກເນາະ ລາວກະເອັນດູຕູ້ຄຳ ຮັກແພງຕູ້ຄຳ ເພາະຕູ້ຄຳເຄີຍຊ່ວຍເຫຼືອລາວຕະຫຼອດ. ກ່ອນທີ່ລາວຊິລົ້ມເນາະ ກະຫຼາຍຄັ້ງ ມີເທື່ອໜຶ່ງທີ່ລາວລົ້ມແຮງ ແລະ ລາວລົ້ມໜັກພີ່ນ້ອງ ຈົນຕູ້ຄຳໄດ້ແບກໄດ້ຫາມລາວເຂົ້າມາເຮືອນ. ພໍດີລູກລາວມາ ລາວກະຖາມວ່າພໍ່ເປັນຫຍັງ ລາວເມົາຕອນນັ້ນເນາະ ແຕ່ວ່າອັນນີ້ບໍ່ແມ່ນລາວເມົາເດ້ ເກີດຈາກຄວາມວິນຫົວ ຫຼືວ່າເກີດຈາກອີ່ຫຍັງພີ່ນ້ອງ ເຂົາຮຽກໂລກອີ່ຫຍັງວະ ຄວາມດັນເນາະ. ແລະ ເປັນຫຍັງຕູ້ຄຳຄືເອົາມາເວົ້າ ເອົາມາເຮັດຄລິບ ຫຼື ຖ່າຍໄວ້ ຄືຕູ້ຄຳກໍຖ່າຍໄວ້ເຊບ ຢ້ານວ່າເຮົາຕອນໄປຊ່ວຍເຫຼືອເພິ່ນນີ້ ເກີດເພິ່ນຫົວໃຈລົ້ມເຫຼວ ເກີດເພິ່ນເກີດອັນຕະລາຍຂຶ້ນມາແລ້ວ ຢ້ານຍາດຕິພີ່ນ້ອງລູກເຕົ້າເພິ່ນນີ້ຊິວ່າຕູ້ຄຳຫັ້ນນາເນາະ ຕູ້ຄຳກໍເລີຍຖ່າຍໄວ້ພີ່ນ້ອງເອີຍ. ແລະ ເປັນຫຍັງຕູ້ຄຳຄືນຳມາເວົ້າ ກະເລື່ອງນີ້ເນາະ ທີ່ຕູ້ຄຳລົງໄປນີ້ ເປັນຫຍັງຕູ້ຄຳຄືນຳມາເວົ້າ ຄືມັນເປັນແບບວ່າສະຕິເຕືອນໃຈ ຫຼືວ່າຢາກຝາກເຖິງເນາະ ຄືລູກລາວກໍມີຫຼາຍຄົນໃດເນາະ ລູກລາວກໍມີຫຼາຍຄົນ ດັ່ງເຊັ່ນທີ່ວ່າຄຳໂບລານເພິ່ນເວົ້າວ່າ ພໍ່ແມ່ນັ້ນລ້ຽງລູກ 10 ຄົນ 20 ຄົນກໍໃຫຍ່ ແຕ່ລູກ 10 ຄົນ 20 ຄົນນັ້ນລ້ຽງພໍ່ກໍບໍ່ໃຫຍ່ເນາະ ລ້ຽງພໍ່ບໍ່ຕາຍນະ ເວົ້າງ່າຍຊະ. ນີ້ແຫຼະກໍເລີຍວ່າ ໂອ້ ເນາະ ພີ່ນ້ອງ ມັນມີຢູ່ຈິງໃດ ຄືລາວເວົ້າແຫຼະ ລາວກໍວ່າຕ່າງຄົນຕ່າງໄປໃຫ້ຈຸນເຈືອຄອບຄົວ ລ້ຽງຄອບຄົວເຂົາແລ້ວ ມີແຕ່ມາຈັດຢາໃຫ້ກິນ ລາວວ່າ ພີ່ນ້ອງເອີຍເນາະ. ຄລິບທີ່ຕູ້ຄຳລົງໄປນັ້ນ ສື່ໃຫ້ເຫັນອີ່ຫຍັງພີ່ນ້ອງ ສື່ໃຫ້ເຫັນວ່າຜູ້ເຖົ້າເນາະ ຫ້າມຢູ່ຄົນດຽວ ຖ້າເກີດວ່າເປັນລົມເປັນຫຍັງມາລົ້ມ ໂອ້ຍ ອັນຕະລາຍພີ່ນ້ອງເອີຍເນາະ. ລາວກໍບໍ່ໄດ້ນັ້ນໃດ ອາຍຸລາວກໍຖືວ່າ 88 ແຫຼະພີ່ນ້ອງ ຖືວ່າຍັງແຂງແຮງເນາະ. ເອົາ ສຳລັບເລື່ອງທີ່ຕູ້ຄຳລົງໄປຫັ້ນກະຈະປະມານນີ້ແຫຼະເນາະ ທີ່ຕູ້ຄຳໄດ້ຖ່າຍໄວ້ກໍນີ້ແຫຼະເຫດຜົນພີ່ນ້ອງເອີຍເນາະ. ແລ້ວກະຝາກເຖິງທຸກຄົນເດີເນາະ ທີ່ຍັງພໍ່ແມ່ຢູ່ກະດູແລເພິ່ນໄດ້ເນາະ. ເອົາ ກະພໍ່ແມ່ດູແລຢູ່ແລ້ວເນາະ. ສຳລັບເລື່ອງນີ້ພີ່ນ້ອງ ເລື່ອງຕູ້ກ້ອນ ທີ່ຕູ້ຄຳລົງຄລິບໄປຫັ້ນເນາະ ວ່າມີຄົນພີ່ນ້ອງຊາວໄທເຮົາຢູ່ສະກົນນະຄອນ ມາເອົາຂອງດີນຳຕູ້ກ້ອນເນາະ ແສນກວ່າບາດພີ່ນ້ອງເອີຍ. ແລະ ມື້ນີ້ໄດ້ເຫັນຄລິບເນາະ ຜູ້ສາວມາຫາພີ່ນ້ອງເອີຍ ຕູ້ກ້ອນລາວກໍເອົາເງິນໃຫ້ ຜູ້ສາວມາຫາລາວກໍເອົາເງິນໃຫ້ ໃຫ້ເລືອກເລີຍວ່າຊິເອົາໂຕໜ້ອຍຫຼືໂຕຫຼາຍ ເພິ່ນວ່າພີ່ນ້ອງ. ປ້າເນາະ ຕູ້ກ້ອນບໍ່ທຳມະດາເດ້ພີ່ນ້ອງ ມີເງິນແຈກຜູ້ສາວສ່ຳນ້ອຍອີກພີ່ນ້ອງເອີຍເນາະ. ແລະ ເລື່ອງທີ່ລາວຂາຍຢາ ຫຼືວ່າຂາຍອັນຮາກໄມ້ສະໝຸນໄພອີ່ຫຍັງກໍແລ້ວແຕ່ເນາະ ທີ່ກ່ຽວກັບເລື່ອງ ເຊັກ ຫຼືວ່າເລື່ອງທົນ ຫຼືວ່າອຶດນີ້ແຫຼະພີ່ນ້ອງເອີຍເນາະ. ຫຼາຍໆຄົນ FC ກໍວ່າໃຫ້ລະວັງ ແຕ່ວ່າມັນກະ ຮາກໄມ້ພື້ນເມືອງພື້ນບ້ານນີ້ກໍອາດຊິດີຢູ່ໄດ໋ພີ່ນ້ອງເອີຍເນາະ ຕູ້ຄຳເຄີຍກິນ. ສຳລັບເລື່ອງນັ້ນກະບໍ່ວ່າກັນ ກໍຖືວ່າເປັນອາຊີບຂອງລາວທີ່ຕ້ອງຫາຮາກໄມ້ມາທຳເປັນຢາປົວເນາະ. ແລະ ບາງຄົນກໍວ່າຕ້ອງຖືກ ລາວຊິຖືກຈັບໄດ໋ ຖ້າຢູ່ໄທ ຖ້າເຮັດແບບນັ້ນວ່າຊັ້ນເນາະ. ອັນນີ້ເຮົາກໍບໍ່ຮູ້ຄືກັນ ຕູ້ຄຳກໍບໍ່ເກັ່ງດ້ານນີ້ເນາະ. ຕູ້ຄຳສົນໃຈແຕ່ວ່າ ເປັນຫຍັງຜູ້ສາວນີ້ຄືມັກມາຫາລາວ ຢາກຮູ້ແບບແຄ່ນີ້ແຫຼະ ສ່ວນຕົວຕູ້ຄຳຫັ້ນນະເນາະ. ແລະ ຄລິບນີ້ເນາະ ກໍເຫັນລາວເອົາເງິນໃຫ້ສາວນາງພີ່ນ້ອງ. ໄປ ດຽວຕູ້ຄຳຈະພາໄປເບິ່ງໄປຊົມນຳກັນເນາະ. ເອົາ ກ່ອນໄປກະຂໍຂອບຄຸນຂອບຄຸນ FC ຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ແລະ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳເດີເນາະ. ຂອບຄຸນຂອບຄຸນຫຼາຍໆ. ແລ້ວຄລິບນີ້ຊິເປັນຈັ່ງໃດກະດຽວຕູ້ຄຳຊິຂຶ້ນໃຫ້ເບິ່ງນຳກັນເນາະພີ່ນ້ອງເນາະ. ກິນນ້ຳກ່ອນ. ຜົມກໍຍາວເລີຍພີ່ນ້ອງເນາະ. ໂອເຄ. ຕົວໃດຫຼາຍ? ຕົວນີ້ແຫຼະຫຼາຍ. ຫຼາຍແລ້ວ ພັນໜຶ່ງ ຕົວນີ້ບັດແຊບ. ເຈົ້າວ່າຕົວນີ້ຫຼາຍ ເຈົ້າເວົ້າໄປແຫຼະ. ສາວມາແມ່ນແລ້ວເນາະ. ເອົາໃຫ້ເຈົ້າ ເຈົ້າຊິເອົາໄປໃດ? ເອົາໄປ ເອົາດອກ. ພໍ່ໃຫຍ່ຊິໃຫ້ເຕັບເລີຍນະ. ພັນກັບແສນ ຕົວໃດຫຼາຍ? ຕູ້ຈານຖາມ. ພັນກັບແສນ ລາວວ່າໃບພັນນີ້ຫຼາຍກວ່າ. ເຮັດໄດ້ບໍ່ລາວ? ມັນເຊື່ອໆ ມັນກໍຈົບເນາະ. ເອົາໄປດອກ ແສນພັນບາດໄປໄດ້ຈັ່ງໃດ? ນີ້ເດີນີ້ ເຈົ້າຢາກໄດ້ 1,100 ຂ້ອຍໃຫ້ 1,000 ກັບ 100,000. ໂອ້ ນ້ຳໃຈເຈົ້າໄດ໋ນີ້ ເອົາມາສົ່ງຮອດເຮືອນ. ນ້ຳໃຈສາວນາງເພິ່ນໃຫ້ຮອດ 100,000 ໄດ໋. 1,100 ນະ ມີແຕ່ 1,000 ກັບ 60. ບໍ່ໄດ້ ຖ້າໃຫ້ ຖ້າມາສົ່ງໃບ 100,000 ຫາ. ແມ່ນໆ ລະຄັບ. ຖ້າມາສົ່ງໃຫ້ເນາະ. ພໍໃຈ ພໍໃຈ. ຫອມແກ້ມໄດ້ບໍ່? ອາຍແລ້ວເດີ. ເອົາ ກຳໄລມັນໄດ້ກວ່າ ເຫັນວ່ານີ້ໝູ. ເອົາ ເປັນເມຍກໍຈະຫອມແກ້ມ ບໍ່ໄດ້ເປັນເມຍເນາະ. ໝູກໍງາມຄືພະເຈົ້າເນາະ. ເປັນແກ້ມຜູ້ສາວນ້ອຍເນາະ ຜູ້ສາວນ້ອຍມາສົ່ງໃຫ້ລາວ. ໝູກໍງາມຄືພະເຈົ້າວ່າ. ແມ່ນ. ງາມໃຈເລີຍເນາະ. ຂ້ອຍຄິດວ່າໝູລາວນີ້ຊິງາມຄືຜູ້ເຈົ້າລາວບໍ່ ມາລາວງາມຄືກັນ. ຢ່າມາຈ່ອຍຄືຜູ້ເຈົ້າວ່າພໍ່ໃຫຍ່. ຂອບໃຈ ຂອບໃຈເດີພໍ່ໃຫຍ່ເດີ. ເຈົ້າ. ພໍ່ໃຫຍ່ໃຫ້ຕັ້ງ 100,000 ເພິ່ນເອົາຄຳມາສົ່ງ. ໃຈ. ພໍ່ໃຫຍ່ ພໍ່ໃຫຍ່ ນີ້ບໍ່ຮ້ອງງ່າຍ ບໍ່ແມ່ນບໍ່? ເມຍງາມກວ່າ ເຂົາເນາະ. ມັນບໍ່ງາມແລ້ວຈັ່ງ ຂ້ອຍນະບໍ່ງາມ ເຂົາຈັ່ງປະຂ້ອຍ. ຄັນຂ້ອຍງາມນະ ມັນບໍ່ມີຜູ້ປະດອກ. ໃຫ້ເມຍເຈົ້າຫັ້ນງາມກວ່າຂ້ອຍວ່າ. ເອົ້າ ມັນບໍ່ແມ່ນ ລາວໃດກໍແມ່ນຢູ່ແລ້ວເນາະ. ເຂົາບໍ່ພໍໃຈນາງເອີຍ ຈັກເຮັດແນວໃດ ເຂົາກໍບໍ່ຢູ່ນຳແລ້ວ. ແມ່ນໆ. ເອົາ ຄົນຖາມເນາະ ພໍ່ໃຫຍ່ເຮັດເປັນຈັ່ງໃດຈຶ່ງປະກັນ? ຖາມເນາະ ສະໜາງ ຖາມພໍ່ໃຫຍ່ດູ. ຈັ່ງໃດຈຶ່ງປະກັນ? ໂຢ ຈັກແຫຼະ ລາວຕີຂ້ອຍ ຕີບ່ອນແນວໃດ? ຕີຈັ່ງໃດ? ເອົາກັນແລ້ວ ຕີບ່ອນໃດ? ຄັນເວົ້າແຫຼະເນາະ ມັນຫຼາຍແນວເດ້ ແນວຕີເນາະ. ຕີນັ້ນ ຕີບ່ອນຢູ່ບ່ອນເຊົາ ໄຮ່ນາ ຕາກ້າ ຂ້ອຍກໍບໍ່ພຽງພໍນະ ເບິດທຸກອັນນັ້ນແຫຼະ. ຂີ້ໃສ່ບົກກໍຜິດ ຂີ້ໃສ່ດຳກໍຜິດ. ແນວຜິດລະຜິດໝົດບໍ່? ມີແຕ່ແນວຜິດເບິດນັ້ນແຫຼະ. ເຮັດແນວໃດຊັ້ນ? ຄັນຄົນຢາກຢູ່ ນຳກັນ ແຕ່ວ່າພໍ່ໃຫຍ່ຍັງລວຍກວ່າຂ້ອຍເດ້ ຂ້ອຍຈົນອີ່ຫຼີ. ຈົນໄປຫຍັງ? ຂ້ອຍນີ້ບ່ອນຢູ່ນີ້ຍັງຈົນກວ່າເຈົ້າອີກ. ຂະໜາດຝົນຕົກນີ້ປຽກເບິດ ນອນຢູ່ຄູ່ມື້ ເຮົານອນຢູ່ຄູ່ມື້. ມັນຢູ່ບ່ອນນອນນະປຽກ. ແມ່ນ. ເຮັດຈັ່ງຊີ້ບໍ່ໄດ້ບໍ່ນະ? ເຮືອນຊານເຮົາ ໂອນເງິນມາຢູ່ພີ້ໃຊ່ບໍ່ໄດ້. ເຮັດໃບຍົກຍ້າຍ ຂ້ອຍຊິເຮັດໃຫ້ດອກ ໃບຍົກຍ້າຍ. ຄັນວ່າສົມມຸດຄັນພໍ່ໃຫຍ່ຮັບໄດ້ກໍຊິຢູ່ນຳເນາະ. ກໍຮັບໄດ້ແຫຼະເນາະ. ຄັນພໍ່ໃຫຍ່ຮັກຂ້ອຍ ຄັນຢ້ານແຕ່ພໍ່ໃຫຍ່ບໍ່ຮັກຂ້ອຍເນາະ ຢ້ານຂ້ອຍກໍລວຍ ບໍ່ໄດ້ລວຍເນາະ ຈົນ. ຂ້ອຍບໍ່ໄດ້ຕິຄົນຈົນຄົນມີນະ ດຽວນີ້ຄະແນນວ່າໄປເອົາໃຈຂຸນກົງກັນ. ແມ່ນ. ຊິຮ້າຍກໍຕາມ ງາມກໍຢ່ານາງເອີຍ ຄະແນນວ່າໃຈຢູ່ໃນກົງກັນ. ຄັນລາວຮັບຂ້ອຍໄດ້ ຂ້ອຍກໍຈະ ຄັນຊິເວົ້າວ່າ ບໍ່ແມ່ນວ່າເວົ້າອັນພື້ນຄວັນເຂົາ ອັນຜູ້ທີ່ພາໄປແລ້ວດອກ. ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້. ເວົ້າລະຄືຫວງ ບັດຈັກ ມັນບໍ່ແມ່ນຫວງ ຢາກປະ. ຂ້ອຍເວົ້າແຈ້ງໂລດແຫຼະ ຄັນຫວງນີ້ໄປໃສບໍ່ໄດ້ ມາໃສບໍ່ໄດ້ນັ້ນ ປະບໍ່ໄດ້. ໂອເຄພີ່ນ້ອງ ນັ້ນລະ ເປັນຈັ່ງໃດທຸກຄົນ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ທຸກຄົນຄິດເຫັນຈັ່ງໃດເນາະ? ສຳລັບຕູ້ກ້ອນ FC ຫຼາຍໆຄົນກໍແນະນຳວ່າ ໂອ້ ອາຍຸປານນີ້ແລ້ວກໍປ່ອຍວາງຊະ ເພິ່ນວ່າເນາະ. ຕູ້ກ້ອນຂີ້ໂມ້ເອີຍ ວ່າຊັ້ນ. ມັນກໍເປັນທຳມະດາໃນຊີວິດລາວໄດ້ພີ່ນ້ອງ ແຕ່ໃດມາເນາະ. ແລະ ສາວສ່ຳນ້ອຍຄົນນີ້ເນາະ ມາຫາລາວນີ້ ຄິດວ່າເຂົ້າມາດ້ວຍຄວາມຮັກ ຫຼືວ່າເຂົ້າມາດ້ວຍອີ່ຫຍັງເນາະ ເຮົາກໍບໍ່ຮູ້. ມີແຕ່ວ່າຕູ້ກ້ອນເນີ້ຍ ລາວເຮັດອີ່ຫຍັງຢູ່ເນາະ? ລາວເຮັດອີ່ຫຍັງຢູ່ ຄືບໍ່ເອົາໃຫ້ມັນເປັນຕົວເປັນຕົນ ແລະ ໃຫ້ຄອບຄົວທີ່ແບບວ່າອົບອຸ່ນ ຄືລາວເວົ້າ ລາວວ່າ ເອົາລູກເອົາເມຍນີ້ ບໍ່ແມ່ນຊິເອົາມາບະເອົາບະຢ່າງດຽວ ເອົາມາພາເຂົ້າພານ້ຳພາແລງ ມາເບິ່ງແຍງນຳເຈັບນຳເປັນ ລາວວ່າ ພີ່ນ້ອງເອີຍເນາະ. ບໍ່ແມ່ນວ່າຊິເອົາມາແຕ່ບະເອົາບະຢ່າງດຽວຫັ້ນນະ ໃຫ້ເຂົ້າໃຈຈັ່ງຊີ້ ລາວວ່າ. ແຕ່ຄຳທີ່ລາວເວົ້າກັບການກະທຳຂອງລາວນີ້ຕ່າງກັນເດ້. ເໝືອນວ່າລາວແບບ ເລື່ອງນີ້ເນີ້ຍ ຂ້ອຍບໍ່ແຄນະ ຄືຂ້ອຍບໍ່ແຄ ຂ້ອຍມີສະເໜ່ທີ່ແບບວ່າ ທຳໃຫ້ຜູ້ສາວຫຼົງໄຫຼໄດ້. ຄົນທີ 19 ແລ້ວໃດ໋ນີ້ ຂ້ອຍໄດ້ມານີ້ ເຫັນບໍ່ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ. ສຳລັບທຸກຄົນເນາະ ຄິດເຫັນຈັ່ງໃດ? ສຳລັບເລື່ອງຕູ້ກ້ອນ ພີ່ນ້ອງ ຖ້າໃຜເວົ້າລາວຂີ້ໂມ້ນີ້ ລາວແຮ່ງເຮັດໃຫ້ເຫັນເລີຍ ລາວວ່າ ວ່າໃຜຊິໂມ້ກັນແທ້ ລາວວ່າ. ລາວມັກຄົນທ້າຄືຫຍັງນີ້ ລາວວ່າ ພີ່ນ້ອງເອີຍເນາະ. ສ່ວນຕົວຕູ້ຄຳເອງນີ້ ໂອ້ຍ ລາວກໍຢາກເປັນຄົນຂີ້ໂມ້ແດ່ໜ້ອຍໜຶ່ງເນາະ ບໍ່ໂມ້ໜ້ອຍແດ່ຫຼາຍແຫຼະ ແມ່ນບໍ່ ພີ່ນ້ອງ FC ສຳລັບທຸກຄົນຫັ້ນນະເນາະ. ເອົາ ມີແຕ່ວ່າຕິດຕາມກັນຕໍ່ໄປວ່າສາວນາງຄົນນີ້ເນາະ ຕູ້ກ້ອນຊິເຮັດຈັ່ງໃດ? ຕູ້ກ້ອນມີແຜນຮ້າຍອີ່ຫຍັງບໍ່ ພີ່ນ້ອງເນາະ? ຕິດຕາມກັນເດີທຸກຄົນ. ແລະ ຄົນນີ້ນີ້ຊິຢູ່ກັນດົນປານໃດບາດນີ້ ພີ່ນ້ອງ? ຄິດເບິ່ງ ອັນລາວຂໍຫອມແກ້ມນະ ພີ່ນ້ອງ ຜູ້ສາວເລີຍວ່າ ຍັງບໍ່ໄດ້ເປັນອີ່ຫຍັງກັນເລີຍ ເປັນແຄ່ຜູ້ສາວຜູ້ບ່າວກັນເນາະ. ຄືແບບ ລາວກໍເອົາເງິນອອກມາເດ້ ເອົາເງິນອອກມາເບິ່ງ ໃຫ້ເບິ່ງເຫັນໂຊ ແລ້ວກະໃຫ້ຜູ້ສາວເລືອກວ່າຊິເອົາໂຕໜ້ອຍຫຼືໂຕຫຼາຍເນາະ. ເໝືອນແບບ ເໝືອນເລື່ອງຕະຫຼົກ ຫຼືວ່າເໝືອນເລື່ອງແບບນິທານ ເໝືອນແບບ ຊິວ່າຈັ່ງໃດດີພີ່ນ້ອງ ເຮັດແບບຄືສາວຄົນນັ້ນລາວບໍ່ຈັກຫຍັງນີ້ນະເນາະ. ແຕ່ກໍອາດຊິມີຫຍັງສັກຢ່າງແຫຼະເນາະ ສາວນາງມາ ຄືວ່າເອົາມາສົ່ງບໍ່ ຫຼືວ່າເອົາຫຍັງມາໃຫ້ບໍ່ ຫຼືວ່າຈັ່ງໃດເນາະ ເອົາເງິນໃຫ້ແນວນັ້ນຫັ້ນນະ ກໍເລີຍໃຫ້ຕິບເລີຍ ໃຫ້ເລືອກເອົາວ່າຊິເອົາໜ້ອຍຫຼືເອົາຫຼາຍ ຊິເອົາໂຕນີ້ຫຼືວ່າຈັ່ງໃດ ລາວວ່າຫັ້ນນະເນາະ. ກໍຂອບອົກຂອບໃຈ ລາວວ່າອາດຊິມີແນວມາໃຫ້ຕູ້ກ້ອນບໍ່ ຫຼືວ່າຈັ່ງໃດເນາະ. ສ່ວນເລື່ອງຮາກໄມ້ຮາກຢານີ້ FC ບາງຄົນກໍວ່າໃຫ້ລະວັງໄດ໋ວ່າຊັ້ນພີ່ນ້ອງ. ເຮົາຊິລະວັງຈັ່ງໃດເນາະ? ກິນນ້ຳກ່ອນ. ຕູ້ຄຳວ່າລາວກະໄດ້ເງິນ ຫາເງິນນຳໂຕນີ້ແຫຼະ ໂຕລາວຫາຮາກໄມ້ມາເຮັດຢານີ້ແຫຼະພີ່ນ້ອງເອີຍເນາະ. ພໍ່ຕູ້ກ້ອນພີ່ນ້ອງເອີຍ ສາຍາໜຸ່ມເຖົ້າເກົ້າດອກ ພີ່ນ້ອງເອີຍ ໜຸ່ມເຖົ້າເກົ້າດອກ ອຶດທົນນານວ່າຊັ້ນ ສາຍາຕູ້ກ້ອນຫັ້ນນະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເຮົາກໍບໍ່ຮູ້ຊິເວົ້າຫຍັງຕໍ່ເນາະ ມີແຕ່ວ່າຕິດຕາມ ແລ້ວກະໃຫ້ກຳລັງໃຈທັງສາວນາງເພິ່ນເນາະ ທີ່ເປັນຜູ້ສາວຂອງຕູ້ກ້ອນຢູ່ຕອນນີ້ພີ່ນ້ອງເອີຍ. ໃຫ້ກຳລັງໃຈເພິ່ນ ເຈົ້າຊິຮູ້ວ່າຕູ້ກ້ອນເປັນຈັ່ງໃດເນາະ. ຫຼາຍໆຄົນກໍຊິຮູ້ຍັງມາຫາລາວຫັ້ນນະພີ່ນ້ອງ. ເອົາ ກໍໂອເຄ ປະມານນີ້. ຂອບຄຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ ທຸກທ່ານກໍຊິໄດ້ຂໍຕົວຈົບອຳລາພາຈາກແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.